ນັອດຫັກຄາ ພີ່ນ້ອງເອີຍ ນັອດຫັກຄາ. ໂອ້ ຄັກແລ້ວບາດນີ້ ປາດອອກ. ນີ້ເດ້ ນີ້ເດ້ ນັອດມັນ ແຕ່ປາຍມັນຍັງຢູ່ນີ້. ອັນນີ້ລັກພະແນກຢູ່ ລະຫວ່າງຢູ່ ມານອນເຮືອນຄູ່ມື້ເລີຍຊ່ວງນີ້. ເພາະວ່າ ບາງມື້ມັນເທື່ອເອື້ອຍ ມັນຄ່ຳ ເກືອເປັດເກືອໄກ່ ເອື້ອຍຂີ້ຄ້ານຍ່າງເມືອ ເອື້ອຍຢ້ານ ຄືກັນນຳພາຜີພາສາດ ແລ້ວເອື້ອຍກໍພາລູກນອນນາ ມື້ໃດແຕ່ເວັນ 3 ໂມງ 4 ໂມງ ເອື້ອຍກໍຍ່າງເມືອ. ບໍ່ 4 ໂມງ 5 ໂມງຮອດເຮືອນ. ອ້າຍເຈົ້າບາງມື້ລະດຸ ລະກໍມານອນເຮືອນ ບາງມື້ຂີ້ຄ້ານລະກໍນອນນາ. ເອີ ເນາະ ໄກກະເນາະ. ອ່ະ ເອີ ຍົກມືເອົາເດີເນາະ. ຂອບໃຈນາງເອີຍ ທີ່ເປັນສະພານບຸນໃຫ້ຜູ້ໃຫຍ່ໃຈດີເພິ່ນເດີ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນປາດຖະໜາສິ່ງໃດໄດ້ສິ່ງນັ້ນເດີ ຂໍໃຫ້ເພິ່ນມີສຸຂະພາບແຂງແຮງ ຂໍໃຫ້ເພິ່ນລ່ຳລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ ທີ່ຄິດດູສົງສານລູກຫຼານທຸກຍາກປາກໝອງເດີແມ່ ປາວິພອນເອີຍ ຂອບອົກຂອບໃຈຫຼາຍໆເດີ ສາທຸ ສາທຸເນາະ. ພ້ອມທັງໄດ້ຢູ່ໄດ້ກິນພ້ອມອີກ. ໂດຍ. ເອົ້າ ກິນນ້ຳອີກວັນນີ້. ເອີ ນ້ຳກິນຢູ່ໃນ. ເອີ ແບ່ງກັນກິນ ແບ່ງກັນກິນ. ເອີ ເອີ ເອົາມາເບິ່ງດູຫາ ຈັກ ເອີ ແບ່ງໃຫ້ລະ ບໍ່ ເອີ ປະມານນີ້ກໍໄດ້. ເອີ ເອົາ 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 ເອີຍ ໃຫ້ຈຸດໄຟ ກໍມີແຕ່ວ່າ ບ່າວຄຳເອົາອັນໄມ້ຕອກຂອກຫຼາມາ ກໍແມ່ນໃຫ້ເພິ່ນລຸຍເລີຍລະບາດນີ້ ໃຫ້ເຮັດຊ່ວງທີ່ວ່າຝົນມັນອັນບໍ່ຕົກຊີ້ແຫຼະເນາະ. ອັນວ່າຊິແນະນຳເພີ່ມເຕີມ ຄືອັນເກາະອອກ ປົກໄມ້ນະ ໄລ່ໃຫ້ມັນຄືກັນ ໄມ້ນະ ໄປຖາມເບິ່ງແລ້ວ ໄມ້ນະ ມີແຕ່ 4 ແມັດ ອັນເບິດ ອັນໂຕ 5 ແມັດ 4 ແມັດກໍຕໍ່ ຕໍ່ເອົາເນາະ ແຕ່ວ່າຊິສັ່ງມາເຜື່ອຢູ່ ເພື່ອເຮັດອັນໄມ້ເຊັນ ໄມ້ເຊັນອັນຝາຂອງຄົວເພິ່ນນີ້. ຕໍ່ເອົາກະຄືວ່າແລ້ວ ຕໍ່ເອົາກະໄລ່ ສີ່ໂຕກໍເປັນແປດ ໂຕຫ້າໂຕກໍເປັນ 10 ຫັ້ນນະ ກະເອົາປະມານນັ້ນແຫຼະເນາະ. ເອີ ໂຕໄມ້ສັ້ນເດ້. ໂຕນີ້ລະຊິເອົາຈັກແມັດ? ອັນນີ້ນະ ອ່ະ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາກະໃຫ້ FC ກັບອັນທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງນຳກັນ. ໂອ້ຍ ພີ່ນ້ອງເອີຍ ມາແຕ່ເວັນຈຸບເຈືອວ່າຊັ້ນ ຕັ້ງໃຈວ່າຊິເຂົ້າມາອັນຫາສາວບຸນ ຫາເອື້ອຍບຸນກັບອັນອ້າຍເລີນເພິ່ນແຫຼະ ພີ່ນ້ອງເອີຍເນາະ. ເອີ ນີ້ເດ້ພີ່ນ້ອງເອີຍ ພໍດີວ່າບ່າວຄຳນັ້ນເລີຍໄປຖາມເບິ່ງໄມ້ ພີ່ນ້ອງເອີຍເນາະ ໄມ້ວ່າຊິອັນເອົາມານີ້ແຫຼະ ເອົາມາໄວ້ເຮືອນລາວ ໄປຖາມເບິ່ງ ເພື່ອຢາກຮູ້ລາຄາມັນຕົກເທົ່າໃດເທົ່າໃດຫັ້ນນະ ພີ່ນ້ອງເອີຍ. ແຕ່ວ່າຮູ້ແລ້ວລະ ໄມ້ທີ່ວ່າເຮົາຊິເອົາມານີ້ກະລາຄາ 70 ພີ່ນ້ອງເອີຍເນາະ ໄມ້ 48 4 ແມັດ 70 ໂຕ 5 ແມັດກັບໂຕ 6 ແມັດນະ ມັນເບິດຫັ້ນນະ ພີ່ນ້ອງເອີຍເນາະ. ຮ້ານທີ່ວ່າເຮົາເຄີຍຊື້ ກໍມີແຕ່ວ່າຊິເຮັດຈັ່ງໃດ ຕໍ່ເອົາບໍ່ ຫຼືວ່າຈັ່ງໃດ. ບ່າວຄຳຄິດວ່າຊິສັ່ງມາປະມານອັນ 20 ປາຍໂຕນີ້ແຫຼະ ພີ່ນ້ອງເອີຍເນາະ ເພື່ອເຮັດໄມ້ເຊັນ ຕອກຝາອັນເຮືອນຄົວເພິ່ນແດ່ຫັ້ນນະ ເຜື່ອໄວ້ຫັ້ນນະ ພີ່ນ້ອງເອີຍ. ບັງເອີນວ່າໄປລະບັດວ່າເກຍລົດ ພີ່ນ້ອງເນາະ ບັນຫາໃຫຍ່ເລີຍພີ່ນ້ອງເອີຍ ນີ້ເກຍລົດ ເກຍລົດ ນັອດມັນຫັກຄານີ້ ມັນອອກເຄິ່ງໜຶ່ງ ແຕ່ວ່າໂຕປາຍມັນນີ້ມັນຍັງຄາຢູ່ນີ້ພີ່ນ້ອງເອີຍເນາະ. ຊ່າງເພິ່ນຈົນເບິດປັນຍາເຮັດແລ້ວວ່າຊັ້ນ. ໂອ້ ອັນນີ້ຄືໂຕມາກັບມັນນີ້ມັນຄັກເດີພີ່ນ້ອງ ເຫຼັກມັນກະແຂງ ເຫຼັກມັນນີ້ກະແຂງ ເຫຼັກມັນ. ມາພີ່ນ້ອງເບິ່ງໃກ້ໆ ກ່ອນຊິໄປຫາເອື້ອຍບຸນ. ພໍດີໃສ່ໂຕໃໝ່ເລີຍພີ່ນ້ອງ ແຕ່ວ່າບໍ່ແມ່ນຂອງກຳມັນດອກ ບ່າວຄຳເບິ່ງນະກະ. ຖືວ່າໂຊກດີ ບ່າວຄຳກໍໄດ້ ໂຊກດີທີ່ວ່າເງິນທາງແມ່ປ້າເພິ່ນມອບໃຫ້ມື້ນັ້ນພຸ້ນລະພີ່ນ້ອງເອີຍເນາະ ພໍໄດ້ເອົາໄປປ່ຽນໂຕໃໝ່ ແຕ່ວ່າມັນບໍ່ຄືໂຕເກົ່າພີ່ນ້ອງ. ອັນນີ້ມັນເປັນເຫຼັກໜານີ້ ອັນນີ້ຂອງກຳມັນເລີຍນີ້. ຊ່າງເພິ່ນວ່າມັນແຂງ ບໍ່ໄດ້ວ່ານຳ ເບິດແນວຊິເຮັດຫັ້ນນະ ປາດ ຫາວິທີເອົາອອກຢູ່ ລາວກໍໄດ້ ຈັກຄົ້ນຕີໄປຈັກອັນນັ້ນໃສ່ພີ່ນ້ອງ. ມັນຫັກຈ້ຳພຸ້ນນະພີ່ນ້ອງເອີຍເນາະ ກໍມັນຊິອອກບໍ່ໄດ້ນະ. ໃສ່ໂຕໃໝ່ແລ້ວພີ່ນ້ອງເອີຍເນາະ ແສນປາຍ 120,000. ມື້ນັ້ນກໍໃສ່ລີນສຸກ ມື້ນັ້ນກໍໄດ້ພຸ້ນແຫຼະ ແຕ່ຖ້າມັນບໍ່ລອດຄືກັນ ຈັ່ງຊິປ່ຽນ. ຍັງເລີຍ ເອົາ ຝາກອັນນີ້ກ່ອນ. ພີ່ນ້ອງເນາະ ຊ່ວງຍາມແລງ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ. ມື້ນີ້ນະ ໄດ້ຂອງຕ້ອນຂອງຝາກພີ່ນ້ອງເອີຍເນາະ. ນີ້ ມື້ວານນີ້ນະ ລາວບໍ່ສະບາຍພີ່ນ້ອງເອີຍ ມື້ວານນີ້ ຄືໄດ້ຍິນວ່າໄປກວດໄປຫາໝໍແລ້ວວ່າຊັ້ນ. ຜົວລາວໂທມາຫາຢູ່ຊ່ວງຕອນເວັນ ບ່າວຄຳບັດຢູ່ແຖວເມືອງຊົນພີ່ນ້ອງເອີຍເນາະ ໄປຫານ້ອງຂາວ ນ້ອງຝຣັ່ງເພິ່ນນະ. ກໍເລີຍທາງແມ່ປ້າເພິ່ນບອກວ່າໃຫ້ເອົາຂອງຕ້ອນໄປໃຫ້ແດ່ເດີວ່າຊັ້ນ ກັບແນວຢູ່ແນວກິນ ເປັນເຂົ້າຕົ້ມຂະໜົມນີ້ແຫຼະພີ່ນ້ອງເອີຍເນາະ. ແລ້ວກໍເງິນ 100 ວ່າຊັ້ນ. ໄປ ຈັ່ງໃດກະຂຶ້ນໄປເບິ່ງນຳກັນເລີຍພີ່ນ້ອງເອີຍເນາະ. ແຕ່ວ່າງຽບໆແດ່ ເບິ່ງທາງຜົວລາວບໍ່ຢູ່ບໍ່ ຫຼືວ່າຈັ່ງໃດ. ຂອບຄຸນ ຂອບຄຸນຫຼາຍໆເດີ ທາງແມ່ປ້າເພິ່ນກໍໄດ້ ອຸ້ຍ ເພື່ອເພິ່ນບໍ່ປະບໍ່ຖິ້ມ. ເຫັນຄລິບສາວບຸນເພິ່ນເປັນໄຂ້ບໍ່ສະບາຍມື້ວານນີ້ ແຮງເປັນຫ່ວງເປັນໃຍລາວກໍໄດ້ພີ່ນ້ອງເອີຍເນາະ. ເຮັດຫຍັງເດ້ສາວບຸນນີ້ບໍ່? ເຮັດໄປຫຍັງ? ມາແຕ່ນາບໍ່? ເທີ ໄອ້ເລີນເພິ່ນໄປທາງໃດຊັ້ນ? ໄອ້ເລີນກໍໄປຂາຍຖ່ານ ໄປຂາຍຖ່ານ. ໂດຍ ຊ່າງເພິ່ນບໍ່ໄດ້ຢູ່ບໍ່? ແມ່ນ ເພິ່ນບໍ່ໄດ້ຢູ່ ຊ່າງກໍບໍ່ຢູ່ ເພິ່ນໄປເຮັດເຮືອນ. ເອົ້າ ເພິ່ນຊິມີເວລາມາເຮັດຢູ່ບໍ່ຊັ້ນນີ້? ມີຢູ່ ແຕ່ວ່າເພິ່ນຍັງສະດິນເຂົ້າເຮືອນເຂົາເຈົ້າ. ເອົາ ເພິ່ນສະດິນ ວ່າເຈົ້າ ຈັກຫ້ອງສອງຫ້ອງກໍແລ້ວ. ເພາະວ່າເພິ່ນເຮັດແຕ່ມື້ວານມື້ຊືນນີ້. ເອົາຂຶ້ນໄປໂຕນີ້ກ່ອນ. ນີ້ໄດ້ຂອງມາຕ້ອນ ໄດ້ຂອງມາຕ້ອນ. ມື້ນີ້ຄົນນ້ອຍ ໃຫ້ຜູ້ໜຶ່ງໄປທາງໃດ? ໄປຫຼິ້ນ. ໄປທາງໃດນາງເອີຍ? ຂະໜົມກັບນ້ຳສົ້ມ. ຄົນໄຂ້ ໄຂ້ຫຍັງເພິ່ນວ່າ ໄຂ້ຍຸງບໍ່? ໄປກວດຫຼາຍຢ່າງນາງເອີຍ. ອັນນັ້ນເພິ່ນວ່າຂາດສານອາຫານ ຂາດສານອາຫານ. ແມ່ນ ແລ້ວກະເລືອດຂາວ ເມັດຂາວຂຶ້ນສູງ ແລ້ວກະຕິດເຊື້ອທາງສະວະ. ຕິດເຊື້ອໄປເລີຍ ຕິດເຊື້ອທາງສະວະ ທາງສະວະ. ໂອ້ ແລ້ວກະຫຼາຍຢ່າງເອີຍ ຫຼາຍຢ່າງຫຼາຍແນວ. ແມ່ນ ນີ້ແຫຼະ ເພິ່ນໃຫ້ໃບກວດ ເພິ່ນວ່າ ໃຜ ມີບໍ່? ເອົາເບິ່ງເດີ ຫຼາຍຢ່າງ ແຕ່ເອື້ອຍບໍ່ອ່ານ ເອື້ອຍອ່ານໜັງສືບໍ່? ເບິ່ງ ດອກເຕີຄຳຊິອ່ານສູ່ຟັງ. ໂດຍ ພີ່ນ້ອງເນາະ ວານນີ້ເຫັນທາງອ້າຍເລີນລາວໂທໄປຢູ່ຊ່ວງທ່ຽງບໍ່? ຊິຂຶ້ນມາພີ້ບໍ່? ມາຫຍັງຫັ້ນນະ? ເກືອບຂາດ ເກືອບຂາດ. ໄປຫຼິ້ນເກືອບຂາດ. ຂຶ້ນມາລູກ. ນາງຫຍັງນີ້ ນາງໄພມະນີ. ແມ່ນ ໄພມະນີ. ເອີຍເນາະ ໄປ ຂຶ້ນໄປ ອຶບ ອຶບ ປາດເທີ ສະບາຍດີປ້າລຸງກ່ອນ ສະບາຍດີ ສະບາຍດີເດີເນາະ. ເອົາ ພີ່ນ້ອງ ດຽວບ່າວຄຳຊິອ່ານອັນນີ້ໃຫ້ຟັງກ່ອນ. ເອີ ບໍ່ເຂົ້າໃຈ ທາງອ້າຍລາວເດ້. ທາງອ້າຍເພິ່ນໄປສົ່ງທານນະ. ບໍ່ ເພິ່ນບໍ່ໄດ້ອ່ານບໍ່? ອ້າຍອ່ານບໍ່ອອກຄືກັນກັບເອື້ອຍ. ຫົວພາສາອັງກິດ ບ່າວຄຳກໍຍອມຄືກັນແຫຼະ. ແມ່ນ. ມັນເປັນພາສາອັງກິດ ພີ່ນ້ອງເອີຍ ບ່າວຄຳບໍ່ເປັນ. ອັນນີ້ບໍ່? ແມ່ນ ເພາະວ່າໄລ່ກວດມັນຊິຢູ່ທາງມືນ້ອງ ມັນອອກຜົນຕວດໃບນ້ອຍ. ໂຕເພິ່ນຂີດນີ້ບໍ່ຈັກ. ແມ່ນ ນີ້ໂຕຂີດຢູ່ທາງມື. ແມ່ນ ແມ່ນ. ແມ່ນ ໂຕເພິ່ນຂີດໃນມືນ້ອງນັ້ນແຫຼະ ໄລ່ຜົນຕວດແຫຼະ. ໂອ້ ເພາະວ່າເອື້ອຍຕວດເລືອດ ຕວດທຸກຢ່າງເລີຍ. ແຕ່ວ່າເຮົາອ່ານພາສາບໍ່ອອກ ພີ່ນ້ອງ. ແມ່ນ. ຫຼາຍຢ່າງຢູ່ເນາະ. ແມ່ນ ຢາເພິ່ນກໍຈັດໃຫ້ເອື້ອຍຫຼາຍຢ່າງ. ບໍ່? ເພິ່ນໃຫ້ກິນອາທິດໜຶ່ງ ແລ້ວໃຫ້ໄປຕໍ່ອີກ ເພິ່ນວ່າ. ອາທິດໜຶ່ງ ໄປຕໍ່ອີກ. ຈັກເພິ່ນເວົ້າຫຍັງ ເອື້ອຍບໍ່ເຂົ້າໃຈ ທາງສະໝອງກໍຕິດເຊື້ອແມງໄມ້ມັນເກາະ ເພິ່ນວ່າ. ຊ້ຳບໍ່ປິເນາະ. ແມ່ນ ຊ້ຳບໍ່ປິ ເອື້ອຍກໍເລີຍງົງໆວ່າ ເອື້ອຍເປັນຫຍັງ ເອື້ອຍຢາກຖາມແບບຕົງໆ ເອື້ອຍກໍເກງໃຈເພິ່ນເປັນໝໍນ້ອງເອີຍ ເອື້ອຍກໍເລີຍວ່າ ມີແຕ່ວ່າຟັງຄວາມເພິ່ນວ່າ ຊ້ຳຖ້າວ່າເອົາໂຕ 1,150,000 ຫັ້ນອາທິດໜຶ່ງຢາ ຖ້າເອົາໂຕ 780,000 ຫັ້ນສາມມື້. ຢານີ້ໄປຕໍ່ເທື່ອໜຶ່ງຫັ້ນບໍ່? ມັນມີສອງ ມັນມີສອງແບບ. ຖ້າສົມມຸດເອື້ອຍກິນຢາໂຕນີ້ໝົດແລ້ວ ເພິ່ນກໍໃຫ້ເອື້ອຍໄປຕໍ່ອີກນະ. ເພາະຢາທີ່ເພິ່ນໃຫ້ເອື້ອຍກໍຫຼາຍຢ່າງນະ ເພິ່ນໃຫ້ເອື້ອຍໄປຕໍ່ຢາ. ຕ້ອງກິນສາມເວລາ. ສາມເວລາ. ແມ່ນ ໃຫ້ຄົບສາມເວລາ. ສາມມື້ໄປຕໍ່ ເພິ່ນໃຫ້ບອກໃຫ້ເອື້ອຍສາມມື້ເອື້ອຍໄປຕໍ່. ສາມມື້ ແມ່ນ ສາມມື້ໄປຕໍ່ ມັນຈັ່ງເຊົາແລ້ວ. ແມ່ນ. ສົມມຸດວ່າມັນຍັງບໍ່ທັນເບິດເດ້. ບໍ່ທັນໝົດກະສາມມື້ນີ້ກະໝົດເລີຍ ເພາະວ່າເພິ່ນໃຫ້ກິນຢ່າງ ສາມມື້ໃຫ້ເບິດ ຢ່າງລະສອງເມັດເນາະ ສອງເມັດ ຢ່າງລະເມັດ ກິນຫຼັງອາຫານ ກ່ອນອາຫານ. ເພິ່ນໃຫ້ເອື້ອຍກິນ ເອື້ອຍກໍບໍ່ຮູ້ວ່າເອື້ອຍເປັນຫຍັງ ແຕ່ເພິ່ນວ່າສາມມື້ໃຫ້ເອື້ອຍໄປຕໍ່ຢາ. ຖ້າວ່າຊິເອົາເຈັດມື້ໄປຕໍ່ເທື່ອໜຶ່ງຫັ້ນ ມັນຕົກລ້ານປາຍນະ. ມັນຕົກລ້ານປາຍ. ແມ່ນ ຕົວນີ້ຫັ້ນ ແຕ່ວ່າສາມມື້ນີ້ແມ່ນ 700,000. 780,000. 780,000. ແມ່ນ. ເອີ ແລ້ວເອື້ອຍກໍເອົາໂຕສາມມື້ ຖ້າຊິເອົາໂຕເຈັດມື້ ບັດເອື້ອຍຫາເງິນບໍ່ທັນນະ. ອັນນີ້ເອື້ອຍກໍຢືມເງິນທາງຫຼານຊາຍເພິ່ນ 1,000 ຕື່ມໃສ່ກັນ ເງິນເອື້ອຍບໍ່ພໍນະ. ໄປກວດໄປເບິ່ງ ຄັນວ່າຄົນເຮົາເປັນໂລກໜຶ່ງ ຄັນວ່າໄດ້ໄປກວດແລ້ວມັນຊິຫຼາຍສາລະພັດແນວເດ້ບັດ. ເພິ່ນວ່າຂາດສານອາຫານ. ແມ່ນ. ແລ້ວກໍ ຄືບ່າວຄຳນີ້ກໍມີຄືກັນ ຄັນວ່າໄປກວດໄດ້. ແມ່ນ ນ້ຳກໍຂາດ ເພິ່ນວ່າໃນກະໂຕນີ້ບໍ່ມີນ້ຳ ເພາະວ່າແຫ້ງໝົດເລີຍ. ມັນເປັນແນວນັ້ນ ມື້ວານນີ້ນະ ເພິ່ນນັ້ນໄປສັກ ໂທແພດມາສັກຢາເນາະ. ແມ່ນ ຕອນ 7 ໂມງເອື້ອຍສັກຢາ. ສັກຢາ ແລ້ວເປັນແນວໃດ ຄືວ່າໄດ້ໄປບັດນີ້? ມັນມາອີກປະມານ 11 ໂມງປຶບ ມັນມາຄືເກົ່ານະ. ແລ້ວເອື້ອຍກໍປະມານ 12 ໂມງ ເອື້ອຍກໍແລ່ນໄປຫຼັກ 3 ເລີຍກັບອ້າຍກັນ. ໄປຮອດພຸ້ນ ເພິ່ນກວດເລືອດກວດຫຍັງ ກວດສາລະພັດ ເພິ່ນກໍບອກເອື້ອຍຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ແຕ່ວ່າເອື້ອຍ ຄືນ້ອງເວົ້າແຫຼະ ເອື້ອຍກໍອ່ານບໍ່ອອກວ່າເອື້ອຍຂາດອີ່ຫຍັງແດ່ ເອື້ອຍເປັນອີ່ຫຍັງແດ່. ຖ້າວ່າເອົາແພດເອົາໝໍເພິ່ນມາເບິ່ງ ເພິ່ນກໍຊິຮູ້ວ່າໂລກເອື້ອຍເປັນ. ນັ່ງລົງ ນັ່ງລົງ ນັ່ງລົງງາມໆ. ນີ້ ມື້ນີ້ບ່າວຊື້ອັນນີ້ມາຕ້ອນນີ້ ພໍດີທາງແມ່ປ້າລາວ ອັນນັ້ນ ຊື້ຊີ້ນຫຼອດບໍ່? ໂດຍ. ຊີ້ນຫຼອດ ມີແຕ່ວ່າອຸ່ນນີ້ກໍໄດ້ນີ້. ໂດຍ. ຊີ້ນຫຼອດນີ້. ໂດຍ. ຊີ້ນຫຼອດ ພີ່ນ້ອງເນາະ ເບິ່ງກ່ອນ ໃຫ້ອັນຄົນນ້ອຍ ມີຫຍັງເນາະ ໃຫ້ຄົນນ້ອຍຊີມມື້ນີ້. ຊີ້ນຫຼອດ ແລ້ວກະອີ່ຫຍັງ ເຂົ້າຕົ້ມຂະໜົມນີ້ແລ້ວນີ້ ນີ້ ຂະໜົມ ຂະໜົມ ແກະກິນເບິ່ງດູ. ກ່ອນຊິເອົາເຮັດແນວໃດກ່ອນ? ເຮັດຈັ່ງໃດ? ເອົາ ເຮັດຈັ່ງໃດກ່ອນລູກ? ເອົາ ຢ້ານ ຢ້ານ ປຸກັນ ໄກ່ ໂອ້ ເອີຍ ໄກ່ ເອີ ບັດທີນີ້ນາງໃບເພີນ ບາດນີ້ເຮັດຈັ່ງໃດເຈົ້າບາດນີ້? ເຂົ້າໄປດີໆ ຮະ? ກິນນຳກັນນັ້ນແຫຼະ ເອົາ ໂອ້ ອັນນີ້ນະ ນ້ຳສົ້ມ ອັນນີ້ຊື້ມາໃຫ້ຜູ້ເປັນແມ່ເພິ່ນ ລູກກິນກໍໄດ້. ໂດຍ. ຄົນອີ່ຫຍັງແຫຼະ ໄຂ້ ພີ່ນ້ອງເນາະ ກິນແລ້ວມັນຈັ່ງຊິຊື່ນ ແຕ່ວ່າ ໂດຍ ມື້ນີ້ນະຊື່ນແລ້ວ. ໂດຍນະ. ຄັນວ່າບໍ່ໄປກວດກໍຊິບໍ່ໄຄເນາະ. ແມ່ນ ບໍ່ໄປກວດກໍນອນຈົມໝົດມື້. ເອີ ເອົາຜູ້ນ້ອຍອັນນີ້ ເອົາ ທັງນ້ຳທັງ ເກັບໄວ້ ເອົາໃຫ້ເຈົ້າ. ເອົາໄກ່ກໍຂຶ້ນເຮືອນນີ້ເນາະ. ເອົາໄກ່ກໍເຈົ້າ. ພວກກິນນີ້ນະ ມາແຕ່ເວັນຢູ່ ມາແຕ່ 4 ໂມງພຸ້ນ. ແມ່ນ. 4 ມື້ເຄິ່ງ ແຕ່ເລີຍໄປຖາມໄມ້ ລາຄາໄມ້ນະ ໄປຖາມເພິ່ນວ່າເກຍລົດນັອດມັນຂາດຄາ ໂດຍ ເຂົ້າໄປແປງໃນຮ້ານຊ່າງ ກໍເລີຍຄ່ຳ ເຫິງເຕີບ ປາດ ຈົນອັນ 5 ໂມງ 6 ໂມງແລ້ວຈ້ະ 5 ໂມງເນາະ ດຽວນີ້ເນາະ ແມ່ນ ຊິເຂົ້າ 5 ໂມງແລ້ວເດ້ ກິນບໍ່ ກິນບໍ່ ແກະໂລດ ບໍ່ກິນນະ ບໍ່ກິນເນາະ ເບື່ອແລ້ວ ເບື່ອແລ້ວໝາກຫຍັງ ເນາະ ດຽວເຮົາກິນ ເຮັດຫຍັງກິນ ເຊັ່ນວ່າໄຄແດ່ ແລ້ວກໍມີແຕ່ວ່າບ່າວຄຳຊິອັນ ສັ່ງໄມ້ມາໃຫ້ທາງຊ່າງເພິ່ນລົງມືເລີຍ ໂດຍນະ ບັດທີນີ້ນະ ຈັ່ງໃດແຫຼະ ຄັນວ່າຊ່າງເພິ່ນຢູ່ ຍັງວ່າຊິແນະນຳເພິ່ນເຕີມອີກ ໃຫ້ປ້າລາວວ່າໃຫ້ເກາະນີ້ອອກມາອີກ ພີ່ນ້ອງເອີຍເນາະ ໂດຍ ເກາະຕັ້ງແຕ່ອັນບັນໄດນີ້ ເກາະມາພຸ້ນຫັ້ນນະ ເອີ ເກາະຫັ້ນມາພີ້ ໂຄ້ງມາມຸງບ່ອນບັນໄດນີ້ ເວລາຝົນມັນຕົກມັນຫຍັງ ມັນຈັ່ງແບບ ເຮົາລົງໄປ ໄປພຸ້ນເລີຍຫັ້ນນະ ມັນຈັ່ງແບບລົງໄປວ່າຝົນຕົກລິນຂີ້ງໍ້ລົງເດ້ວ່າຊັ້ນ ແຕ່ວ່າໄດ້ກະໄດ້ເນາະ ເກາະແບບໃດກະໄດ້ ແຕ່ຊິເກາະແຕ່ເບື້ອງນີ້ກະໄດ້ ແຕ່ວ່າເຮົາຊິໄດ້ອັນຫາເສົາມາເພີ່ມອີກ ອັນນີ້ໄດ້ແລ້ວສາມເສົາເນາະ ໂດຍ ສາມເສົາ ມີແຕ່ຫາມາເພີ່ມອີກ ທາງນີ້ກະຊິປະມານສອງ ເສຍດາຍແຕ່ວ່າທາງຊ່າງເພິ່ນບໍ່ຢູ່ ໃຫ້ເຮືອນເພິ່ນຫຼັງໃດ ເຮືອນເພິ່ນຫຼັງນີ້ ອັນນີ້ບໍ່ຢູ່ເຮືອນຕິ ບໍ່ ມີແຕ່ເມຍເພິ່ນຢູ່ ເພິ່ນໄປສະດິນຢູ່ເຮືອນຢູ່ນອກ ໃນເຮືອນກໍ່ຢູ່ນອກນະ ເພາະວ່າເຂົາຈ້າງເພິ່ນໄປສະດິນໃຫ້ສອງສາມມື້ແລ້ວ ແຕ່ວ່າຄັນມື້ໃດໄດ້ລົງມືເຮັດແລ້ວ ອາດຈະກໍບອກເພິ່ນ ເພິ່ນກໍຄືຊິຈຸຢູ່ ດຽວເຮົາຫາຈັງຫວະເຮັດຊ່ວງນີ້ແຫຼະ ເພາະວ່າມັນຝົນບໍ່ຕົກເດ້ ແມ່ນເນາະ ເຊັ່ນວ່າຈັກໜ້ອຍບັດຢ້ານວ່າມີຝົນມີຫຍັງເຂົ້າມາ ແມ່ນ ມັນຊິລຳບາກ ຊ່ວງເຮົາເຮັດວຽກທີ່ແລ້ວນີ້ ເຮັດຊ່ວງມັນແດດມັນນາຍ ໄຄແດ່ແລ້ວລະວ່າ ເຈົ້າກະ ເອີຍກະ ມື້ຄືນນີ້ເອີຍກະບໍ່ໄດ້ເມືອ ເອີຍກິນຢາເຂົ້າໄປເນາະ ແຕ່ມື້ທຳອິດເອີຍເປັນ ມື້ທີໜຶ່ງ ມື້ທີສອງ ມື້ທີສາມ ເອີຍກຶບເລີຍ ເອີຍລຸກຈົນບໍ່ໄດ້ ມື້ທີສີ່ ມື້ວານນີ້ແຮງໜັກໄປ ສັກຢາເຂົ້າໄປ ສັກໄປເລື້ອຍໆ ຄິດວ່າມັນຊິເຊົາ ມັນຊິເບົາ ມັນເປັນແຮງໜັກໄປມື້ໜ້າ ຫາຍໃຈກະບໍ່ອອກອີກ ບໍ່ອອກຊ້ຳ ແມ່ນ ແລ້ວກະໄປກວດມື້ວານ ເພິ່ນຍັງກວດບໍ່ຄົບ ເພິ່ນວ່າມີແຕ່ຫົວໃຈເຕັ້ນແຮງ ແລ້ວກະເພິ່ນວ່າຍັງບໍ່ໄດ້ກວດເບິ່ງປອດຊື່ໆ ເພິ່ນວ່າ ເພາະວ່າກວດບໍ່ຄົບ ເອີຍບໍ່ຄົບ ເອີຍວ່າເອີຍມີຊ່ຳ ເອີຍກວດຊ່ຳເອີຍມີ ເອີຍວ່າ ເບິດເທົ່າໃດກໍໄປກວດວານ ເງິນລ້ານເອັດນະ ໝົດເລີຍ ທັງຄ່າຫືດຄ່າຢາລວມຫັ້ນບໍ່? ແມ່ນ ລ້ານເອັດ ແມ່ນ ໝົດເລີຍນະ ແອມບໍ່? ແອມບໍ່? ກັບເບົາດູ ແອມບໍ່? ແອມ ແຊບ ບັດເພິ່ນເວົ້າແຮງບໍ່ຄຳພໍອາຍຢູ່ດອກ ຄົນນ້ອຍໆ ຊິວ່າ ເພິ່ນເວົ້າພາສາລາວເທິງ ເວົ້າຜູ້ດຽວເພິ່ນນີ້ ໂອ້ຍ ບໍ່ໄດ້ອຶດຈັກເວົ້າໄປໃສ ເຫັນໄປຊີ້ແລ້ວກໍອາຍເດ້ ຄັນຢູ່ຜູ້ດຽວນີ້ເວົ້າອີຫຍັງກໍເປັນ ນີ້ແຫຼະພີ່ນ້ອງເອີຍເນາະ ມີແຕ່ວ່າເຮົາກໍຊິເຂົ້າມາອີກຢູ່ດອກ ມື້ໜ້າມື້ໃນກໍ ຫຼືວ່າທາງອ້າຍເພິ່ນມາກໍແນະນຳທາງຊ່າງເພິ່ນພ້ອມນຳ ໂດຍ ແຕ່ວ່າໄມ້ນີ້ຄືບໍ່ຄຳເອົາລື່ນ ທີ່ວ່າທາງຊ່າງເພິ່ນຈົດໄວ້ ໃຫ້ຈົດໄວ້ມື້ອັນວານນີ້ ແມ່ນ ຢ້ານມັນອັນບໍ່ພໍຫັ້ນນະ ໂດຍ ເພື່ອໂຕນີ້ແດ່ ແລ້ວກໍເພື່ອເຮັດອັນຫຍັງ ຫ້ອງຄົວແດ່ ແມ່ນ ໄມ້ເຊັນມັນນະ ແມ່ນ ໄມ້ເຊັນໄມ້ຫຍັງມັນ ເຫັນວ່າຊ່າງເພິ່ນຢູ່ ເອີຍ ຄືຊິຄັກອີກຢູ່ພີ່ນ້ອງເອີຍເນາະ ແຕ່ເພິ່ນກໍມາຄ່ຳມື້ນີ້ເນາະ ເພາະວ່າເພິ່ນເລັ່ງໃຫ້ມັນແລ້ວ ແມ່ນນັ້ນແຫຼະ ບໍ່ຕິລາວວຽກເນາະ ແມ່ນ ຟ້າວເຮັດຟ້າວແລ້ວແຫຼະວ່າຊັ້ນ ແມ່ນ ເພິ່ນກໍຢາກໃຫ້ແລ້ວຕອນນັ້ນ ແລ້ວກໍມາຕໍ່ ແມ່ນ ເພິ່ນວ່າ ເບິ່ງ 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 ທາງໃດກໍຢາກເຮັດໝົດ ກໍໄດ້ຊ່ອຍ ແລ້ວກໍທາງແມ່ປ້າເພິ່ນນັ້ນຝາກໃຫ້ເອົາເງິນມາໃຫ້ແດ່ເດີວ່າຊັ້ນ ໄວ້ແຮ່ຕົນແຮ່ໂຕຫັ້ນແຫຼະ ເວລາເຈັບເປັນເອັນອຸ່ນ ຄືອັນມື້ກ່ອນມື້ວານນີ້ເນາະ ໂດຍ ພໍໄດ້ອັນ ບັດມັນເປັນກະທັນຫັນ ໂດຍ ເອີຍກໍບໍ່ນຶກບໍ່ຝັນນາງເອີຍ ເອີຍຊິເປັນ ເອີຍຄິດວ່າ ໂອ້ຍເນາະ ຈັກມັນເປັນອີຫຍັງເດ້ເນາະ ແມ່ນ ຊີວິດຂອງເຮົາຄືບໍ່ຢູ່ດີມີແຮງນຳໝູ່ເດ້ ຫາກິນກໍຍັງອັນຍາກແຫຼະເນາະ ແມ່ນເນາະ ຫາກິນກໍຍັງຍາກແລ້ວ ແຕ່ລະມື້ມີແຕ່ລູກ ເງິນ ຈຳນວນເງິນ 100 ໜຶ່ງ ພີ່ນ້ອງເນາະ ຢ່າກິນຫຼາຍນະເຮີ້ຍ ແມ່ນກິນຫຼາຍມື້ເດີ ຢ່ອນກິນເດີ ກິນໝົດບາດດຽວເດີ ຢ່ອນກິນແດ່ ແຊບບໍ່? ແຊບບໍ່? ເອົາດູ ແຊບ ຜູ້ໃດເກີບຂາດຜູ້ກີ້ນີ້? ພໍດີໃຫ້ແມ່ເຈົ້າພາໄປຊື້ເດີ ໂດຍ ໂດຍ ບໍ່ມີເກີບຂີ່ແລ້ວບາດນີ້ ນາງ ໄພມະນີເພິ່ນ ມາ ອ່ະ ລ້ຽງ ເອື້ອຍ ງົວ ອ່ະ ພີ່ນ້ອງເອີຍ ດຽວບ່າວຄຳຊິເຂົ້າໄປອັນນັ່ງຫັ້ນເດີ ມາແຕ່ລ້ຽງງົວກັບເອື້ອຍ ມາແຕ່ລ້ຽງງົວ ແມ່ນ ພໍດີບ່າວເພິ່ນໂທມາ ໂອ້ ມາເຮືອນເດີ ກຳລັງວ່າຊິເມືອແລ້ວມື້ນີ້ ໃຫ້ຈັ່ງໃດເອື້ອຍກໍໄດ້ເມືອ ຫາກຊ່ຳນີ້ເອື້ອຍມາຮອດເຮືອນ ອັນຊ່ວງນີ້ນະ ມານອນເຮືອນຄູ່ມື້ບໍ່? ແມ່ນ ມານອນເຮືອນຄູ່ມື້ເລີຍຊ່ວງນີ້ ບາງມື້ມັນເທື່ອເອື້ອຍ ມັນຄ່ຳ ເກືອເປັດເກືອໄກ່ ເອື້ອຍຂີ້ຄ້ານຍ່າງເມືອ ເອື້ອຍຢ້ານ ຄືກັນ ນຳພາຜີພາສາ ແລ້ວເອື້ອຍກໍພາລູກມານາ ມື້ໃດແຕ່ເວັນ 3 ໂມງ 4 ໂມງ ເອື້ອຍກໍຍ່າງເມືອ ບໍ່ 4 ໂມງ 5 ໂມງຮອດເຮືອນ ອ້າຍເຈົ້າບາງມື້ລະດຸ ລະກໍມານອນເຮືອນ ບາງມື້ຂີ້ຄ້ານລະກໍນອນນາ ເນາະ ໄກ່ກາເນາະ ແມ່ນ ອ່ະ ເອີ ນົບມືເອົາເດີເນາະ ຂອບໃຈນາງເອີຍ ທີ່ເປັນສະພານບຸນໃຫ້ພໍ່ໃຫຍ່ໃຈດີເພິ່ນເດີ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນປາດຖະໜາສິ່ງໃດໄດ້ສິ່ງນັ້ນເດີ ຂໍໃຫ້ເພິ່ນມີສຸຂະພາບແຂງແຮງ ຂໍໃຫ້ເພິ່ນລ່ຳລວຍໆ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ ທີ່ຄິດອີ່ດູສົງສານລູກຫຼານທຸກຍາກປາກໝອງເດີແມ່ ສາລີພອນເອີຍ ຂອບອົກຂອບໃຈຫຼາຍໆເດີ ສາທຸ ສາທຸເນາະ ພ້ອມທັງໄດ້ຢູ່ໄດ້ກິນພ້ອມອີກ ໂດຍ ເອົ້າ ກິນນ້ຳອີກວັນນີ້ ພຸ້ນ ນ້ຳກິນຢູ່ໃນພຸ້ນ ເອົ້າ ເນາະ ພີ່ນ້ອງເນາະ ພໍ່ໄປເຮັດເຮືອນມາເຮຍບໍ່? ທາງອັນອ້າຍຊ່າງເພິ່ນໄປເຮັດເຮືອນບໍ່? ຮະ? ເຮັດວຽກ ຫາກໍມາຊະ ມາແລ້ວບໍ່? ເອົາແລ້ວ ມາແລ້ວກໍພໍດີເລີຍແຫຼະຊັ້ນເນາະ ແມ່ນນະ ຊິແນະນຳເພິ່ນອັນເພີ່ມເຕີມອີກເດ້ບາດນີ້ ເພາະວ່າທາງແມ່ປ້າເພິ່ນວ່າເຮັດເພີ່ມເຕີມອີກກໍຄືອັນນີ້ເດ້ ອັນບ່າວຄຳຊິອັນບອກຕື່ມພີ່ນ້ອງເອີຍເນາະ ກໍອັນທາງບັນໄດນີ້ ກໍອອກມານີ້ ງາມບໍ່? ມັນກໍເທົ່ານີ້ແຫຼະ ຮະ? ຍັງສອງເສົາບັດນີ້ ເອື້ອຍໃຫ້ອ້າຍໄປຊອກເບິ່ງໃນດິນເຈົ້າຂອງບັດນີ້ ຊອກເບິ່ງໃນດິນອັນເຈົ້າຂອງຫັ້ນບໍ່? ແມ່ນ ມັນເທື່ອມັນມີກໍມີ ທາງແມ່ປ້າລາວວ່າ ເອົ້າ ເສົາຄືເປັນອັນນັ້ນວ່າຊັ້ນ ແຕ່ວ່າມັນແກ່ນຢູ່ໃດ໋ ມັນມີແຕ່ເສົາແກ່ນ ແມ່ນ ມັນແກ່ນຫັ້ນນະ ອັນທາງແມ່ປ້າ ເສົາເຮົາຝັງຕ້ອງເອົາແກ່ນ ແມ່ນໆ ແລ້ວເຮົາຊິເອົາເສົາ ມັນກໍພວກຂຶ້ນເດ້ເນາະ ແມ່ນ ເອົາເພິ່ນອອກມາ ແຕ່ເພິ່ນເຮັດໃຫຍ່ນ້ອຍ ແຕ່ວ່າເຮົາຊິອັນ ພວກຂຶ້ນມັນບໍ່ໄດ້ ໄປຖາມຢູ່ໃນຮ້ານ ມັນກໍອີກລາຄາ ມັນຊິອັນນັ້ນ ທາງລາວກໍວ່າຢາກຊ່ອຍທາງແມ່ປ້າແດ່ວ່າຊັ້ນ ຢາກປະຢັດແດ່ ກໍເລີຍຊອກຫາໄມ້ຕອກໃນນາພີ່ນ້ອງເພິ່ນຫັ້ນນະ ພີ່ນ້ອງເອີຍເນາະ. ເຮີ້ຍ ສຽງລົດແຫຼະ ມິດແຫຼະ ສະໝ້ອຍແທ້. ຫຶ? ແບ່ງກັນກິນ ແບ່ງກັນກິນ. ເອົາມາເບິ່ງດູຫາ ຈັກ ແບ່ງໃຫ້ລາວ ບໍ່ ປະມານນີ້ກໍໄດ້. ເອົາ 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 ເອີຍ ໃຫ້ຈຸດໄຟ. ເຮີ້ຍ ຊ່າງເອີຍ ມານີ້ກ່ອນ ຈັ່ງກັນຂຶ້ນເທິງເຮືອນ. ກໍມີແຕ່ວ່າ ບ່າວຄຳເອົາອັນໄມ້ຕອກຂອກຫຼາມາ ກໍແມ່ນໃຫ້ເພິ່ນລຸຍເລີຍລະບາດນີ້ ໃຫ້ເຮັດຊ່ວງທີ່ວ່າຝົນມັນອັນບໍ່ຕົກຊີ້ແຫຼະເນາະ. ຊ່ວງຝົນຕົກລິນນີ້ແຮງເຮັດຍາກແລ້ວບາດນີ້. ມາແຕ່ໃສນະ? ຊາດິນບໍ່? ເອົາດິນເຂົ້າເຮືອນ. ໂອ້ ວຽກບໍ່ອັ້ນເລີຍເນາະ ຊ່າງນີ້ເນາະ. ໂອ້ຍ ເຮັດພໍໄດ້ນີ້ ວ່າ ຊື້ປຸຍໃສ່ເຂົ້າ ແລ້ວປຸຍນາກໍບໍ່ໄດ້ໃສ່ປຸຍ ນັ້ນນະ. ບ່າວຄຳກໍຍັງບໍ່ໄດ້ໃສ່ອັນປຸຍເນາະ. ໃສ່ໃຫ້ຄົນມີເງິນ. ໂອ້ ອັນວ່າຊິແນະນຳເພີ່ມເຕີມ ຄືອັນເກາະອອກປົກ ຫຼືວ່າເຮັດອັນປົກສະເພາະແຕ່ບັນໄດນີ້ບໍ່ເນາະ? ປົກສະເພາະ ເນາະ ໂອ້ຍ ຄັນຂາວມັນເທິງກໍໄດ້ຄືກັນ. ໄມ້ນະ ໄລ່ໃຫ້ມັນຄືກັນ. ໄມ້ນະ ໄປຖາມເບິ່ງແລ້ວ ໄມ້ນະ ມີແຕ່ 4 ແມັດ ອັນເບິດ ອັນໂຕ 5 ແມັດ 4 ແມັດກໍຕໍ່ ຕໍ່ເອົາເນາະ. ແຕ່ວ່າຊິສັ່ງມາເຜື່ອຢູ່ ເພື່ອເຮັດອັນໄມ້ເຊັນ ໄມ້ເຊັນອັນຝາຫ້ອງຄົວເພິ່ນເດ້. ຕໍ່ເຮົາກະຄືວ່າແລ້ວ ຕໍ່ເຮົາກະໄລ່ສີ່ໂຕກໍເປັນແປດ ໂຕຫ້າໂຕກໍເປັນ 10 ຫັ້ນນະ. ກະເອົາປະມານນັ້ນແຫຼະເນາະ. ບໍ່ໄມ້ສັ້ນເດ້. ຕົວນີ້ລະເສຍອອກຈັກເມັດ? ອັນນີ້ນະ ຫຼືວ່າເອົາເທິງເສົານີ້ເລີຍບໍ່? ສັງກະສີກໍເອົາໄວ້ພຸ້ນແດ່ຈັກໜ່ອຍ. ຕົວນີ້ເຮັດເກາະໃສ່ບັນໄດ ເອົາກະໂຕມົງຄື ກົງຄື ເນາະ. ເສົານີ້ຊິຊອກຫາຢູ່ໃນນາເອງບໍ່ເອື້ອຍ? ເອີ ດຽວເອື້ອຍຊິບອກໃຫ້ອ້າຍຊອກເບິ່ງ ແຕ່ວ່າບໍ່ໃຫຍ່ເນາະ ປະມານສ່ຳນີ້ຄືກັນ. ແລ້ວມັນມີແກ່ນບໍ່ໃຫຍ່? ຈັກ ອາດຊິມີບໍ່ມີບໍ່ຈັກໄດ້ ແຕ່ໃຫ້ອ້າຍລາວຊອກລອງເບິ່ງຫັ້ນນະ. ຖ້າວ່າມີສ່ຳນີ້ສ່ຳໃດກະໄດ້ຢູ່. ແຕ່ວ່າຊິອັນມື້ໜ້າກໍແມ່ນຊິສັ່ງໄມ້ໃຫ້ເຂົາເຈົ້າມາສົ່ງໄມ້ຫັ້ນແຫຼະ ອັນຊ່າງໆ ເຫັນວ່າໄມ້ມາແລ້ວກໍແມ່ນລຸຍແລ້ວບໍ່? ເອີ ທາງເບິ່ງນີ້ແຫຼະ ທາງເບິ່ງບໍ່? ແລ້ວຕອນນັ້ນ ເອີ ຊ່ວງນີ້ເພິ່ນອັນມີວຽກພີ່ນ້ອງເອີຍເນາະ. ເອີ ມີແຕ່ວ່າ ປະມານ 3-4 ມື້. ເອີ ຍັງອີກປະມານ 3-4 ມື້ ເພິ່ນກໍບອກແຫຼະ. ເອີ ເນາະ ຍາກດອກ ອີກປະມານ 3-4 ມື້. ໄມ້ມາມື້ອື່ນບໍ່? ມື້ຮືຍັງບໍ່ຮູ້. ເອີ ຫາກເພິ່ນວ່າຊ່າງພ້ອມມື້ໃດກໍຊິສັ່ງມາເລີຍແຫຼະ. ເອີ ອັນນັ້ນຈ້ະ ໂທຫາຫັ້ນແຫຼະ. ແມ່ນໆ ມີແຕ່ວ່າຊິອັນໂທແຈ້ງທາງອັນເຈົ້າຂອງເງິນເພິ່ນອີກກ່ອນຫັ້ນນະ ເພາະວ່າໄປອັນເບິ່ງລາຄາໄມ້ແລ້ວກໍຊິບວກ. ຕົວນີ້ກໍສາມ ຕົວນີ້ 14 ຊາວອີກ ຊາວນີ້ຊິເອົາສ່ຳກັນເລີຍ ສີ່ໂຕຄືກັນ. ເພີ່ມໄມ້ ແລ້ວເອົາໄມ້ສີ່ ລວມໆເບິດນີ້ມັນໄມ້ ເອົາໄມ້ 18 ເບິດເນາະ. ເອີ ໄມ້ 18 ລວມໆເບິດນີ້ 20 ພໍບໍ່ ຫຼືວ່າເອົາເພີ່ມ? ກວ່າລະ ໂຕນີ້ສີ່ ສີ່ ສາມ ຕົວນີ້ເປັນເກົ້າໂຕ ເປັນ 29 ນະ. ເອົາ 29 ໂຕເນາະ. ແມ່ນ ໄມ້ 18 ເບິດ. ແຕ່ວ່າແປ້ນລົມນີ້ສອງໂຕຄືເກົ່າເນາະ. ໄປຈັກໄລ່ໂດນຍັງວ່າແທກໄມ້ໄດ້ເດ້ ແທກລົງໄປຊິມາວ່າໄປເບິ່ງມັນເຮັດຫຍັງ ເຄີຍມາເຮັດແນວໃດນີ້ ເຮັດແລ້ວເຮັດບໍ່ໄດ້ ຊິຂ້າຕ່ຳໆ ຈະເອົາຊຸດໂລດວ່າຈະເອົາຊຸດໂລດ ບາດໃດມີອັນເຮັດ ເຮັດຕ່ຳໆ. ເອີ ເຮັດເຜື່ອໄວ້ອະນາຄົດນັ້ນແຫຼະເນາະ. ເຜື່ອແມ່ນໂລດເຮົາລະວ່າ. ບາດໃດມີ ລູກເຕົ້າເດ້ ລູກເຕົ້າເຜື່ອລູກສາວໃຫຍ່ກໍຫາເງິນຫາຄຳມາ ໃຫ້ມັນໃສ່ກໍໄດ້ເຮົາວ່າ. ໂອເຄ ສ້າງຕາມນັ້ນແຫຼະບາດນີ້. ເອີ ພຸ້ນແຫຼະ ບັດມື້ເຮົາສັ່ງໄມ້ມາພຸ້ນແຫຼະ ມາແທກ ມາແທກ ເອີ ເອີ ມື້ໃດອັນນັ້ນພຸ້ນແຫຼະເນາະ. ເອີ ທີ່ວ່າເຮົາແຈ້ງຊອກເສົານຳ. ເອີ ແມ່ນໆໆໆ ໄປຊັ້ນພີ່ນ້ອງເອີຍເນາະ ທາງບໍ່ຄຳກໍມີແຕ່ວ່າຊິອັນຈົບຄລິບ ແລ້ວກໍຊິກັບກ່ອນບາດນີ້ ພຸ້ນ ຕາເວັນເລີ່ມຕົກແລ້ວ. ປິດໄປມາຈັກໜ້ອຍກໍມືດແລ້ວຍາມນີ້ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍມີແຕ່ວ່າອັນຂອບບຸນຂອບຄຸນທາງແມ່ປ້າບີພອນຫຼາຍໆເດີເນາະ ທີ່ໃຫ້ທາງອັນບ່າວຄຳເຕັ້ນແລ່ນເຮັດວຽກເຮັດງານໃຫ້. ຈັ່ງໃດກໍຂໍໃຫ້ຢູ່ດີມີແຮງເດີ ສຸຂະພາບຮ່າງກາຍແຂງແຮງ. ໄປພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ສະບາຍດີເດີ.